ສຽງບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1 ບົດທີ 14 ເວົ້າກ່ຽວກັບຂະໜາດ, ຮູບຮ່າງ ແລະ ສີ. ຂໍ້ 2 ບົດເລື່ອງກ່ຽວກັບຂະໜາດ, ຮູບຮ່າງ ແລະ ສີ. ບົດເລື່ອງ ມ້າໂຕໃດ? ມ້າມີຫຼາຍລັກສະນະຄື ມ້າຕຸ້ຍ, ມ້າຈ່ອຍ, ມ້າດຳ, ມ້າຂາວ, ມ້າຕ່ຳ, ມ້າສູງ ແລະ ອື່ນໆ. ມ້າຂອງນາງແກ້ວເປັນແນວໃດ? ມ້າຂອງລາວນ້ອຍສີຂາວ. ເປັນຫຍັງລາວມັກມ້ານ້ອຍ? ເພາະວ່າລາວເປັນຄົນນ້ອຍ ແລະ ຈ່ອຍ. ນາງດາລາວອນໃຫຍ່ ແລະ ສູງ. ມ້າຂອງລາວໃຫຍ່ສີນ້ຳຕານ. ມ້າຂອງເຈົ້ານ້ອຍ, ເຈົ້າຢາກໄດ້ມ້າໃຫຍ່ບໍ່? ບໍ່, ຂ້ອຍໂຕນ້ອຍ, ຂ້ອຍມັກມ້ານ້ອຍ. ທ້າວພັນໃຫຍ່ ແລະ ຕຸ້ຍ. ລາວມີມ້າໃຫຍ່ສີດຳ. ມ້າຂອງເຈົ້ານ້ອຍ, ເຈົ້າຢາກໄດ້ມ້າໃຫຍ່ບໍ່? ບໍ່, ຂ້ອຍໂຕນ້ອຍ, ຂ້ອຍມັກມ້ານ້ອຍ.